ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບຂັ້ນຕອນ ແລະ ວິທີການຢ່າຮ້າງໂດຍຄວາມສະໝັກໃຈ ໃຫ້ບັນດາທ່ານນັ້ນໄດ້ຮັບຮູ້ ເພື່ອເປັນແນວທາງເນາະ ໃນການນຳໄປປັບປຸງໝູນໃຊ້ຢູ່ໃນສະພາບຕົວຈິງເນາະ ຕາມຄວາມຕ້ອງການຂອງທ່ານເນາະ. ເຊິ່ງໃນນີ້ຂ້າພະເຈົ້າຈະໄດ້ອະທິບາຍໃຫ້ທ່ານໄດ້ຮູ້ລະອຽດກ່ຽວກັບວິທີການຢ່າຮ້າງໂດຍຄວາມສະໝັກໃຈຕ້ອງເຮັດແນວໃດ, ຂັ້ນຕອນຂອງການຢ່າຮ້າງດ້ວຍຄວາມສະໝັກໃຈນີ້ຕ້ອງດຳເນີນການແນວໃດເນາະ, ບັນຫາລູກ ແລະ ຊັບສິນຮ່ວມກັນຈະຕົກລົງກັນແນວໃດ, ຫຼັງຈາກຢ່າຮ້າງດ້ວຍຄວາມສະໝັກໃຈໄປແລ້ວ ຈະນຳໄປຈົດທະບຽນຢູ່ໃສ ແລະ ບົດບັນທຶກການຢ່າຮ້າງດ້ວຍຄວາມສະໝັກໃຈເດ້ ຈະສ້າງແບບໃດ. ເຊິ່ງທັງໝົດນີ້ຂ້າພະເຈົ້າສັງລວມມາເປັນຄລິບດຽວ ໃຫ້ເຂົ້າໃຈງ່າຍ ແລະ ສາມາດນຳໄປໝູນໃຊ້ໄດ້ ຫຼັງຈາກຮັບຊົມວິດີໂອນີ້ຈົບເນາະ. ສະນັ້ນກໍຂໍຝາກກົດຕິດຕາມ, ກົດແບ່ງປັນໃຫ້ຜູ້ອື່ນໄດ້ຮັບຮູ້ໄປນຳກັນເນາະ. ເຊິ່ງໃນນີ້ຂ້າພະເຈົ້າຈະມາລົງລາຍລະອຽດຄືດັ່ງລຸ່ມນີ້ເນາະ. ເຊິ່ງໃນນີ້ຈະມາອະທິບາຍກ່ຽວກັບວິທີການຢ່າຮ້າງດ້ວຍຄວາມສະໝັກໃຈເດ້ ຕ້ອງເຮັດແນວໃດເນາະ. ກໍລະນີໂຕນີ້ເນາະ ຄືຕົວຢ່າງຜົວເນາະ ກັບເມຍເນາະ ເກີດມີບັນຫາທີ່ບໍ່ເຂົ້າໃຈກັນ ຫຼືວ່າມີຈຸດປະສົງທີ່ຈະຢາກສະເໜີໃຫ້ຢ່າຮ້າງດ້ວຍຄວາມສະໝັກໃຈນັ້ນ ຜົວ ຫຼື ເມຍນັ້ນຕ້ອງສະເໜີທາງປາກເປົ່າ ຫຼື ເປັນລາຍລັກອັກສອນ ສະເໜີຫາຫົວໜ້າຊິງເຊົາ ເພື່ອດຳເນີນການແກ້ໄຂເປັນຂັ້ນຕົ້ນ ເປັນຕົ້ນແມ່ນການສຶກສາອົບຮົມໃຫ້ຄູ່ຜົວເມຍຄືນດີຫາກັນເນາະ ເປັນຜົວເປັນເມຍຄືເກົ່າ, ເປັນຜົວທີ່ດີ, ເປັນເມຍທີ່ຮັກແພງຕໍ່ລູກຕໍ່ຫຼານເນາະ. ແລະ ໂຕນີ້ນະ ຖ້າຫາກຫົວໜ້າຊິງເຊົາສຶກສາອົບຮົມໄປແລ້ວ ຄູ່ຜົວເມຍບໍ່ສາມາດຄືນດີຫາກັນໄດ້ ມີຄວາມຈຳເປັນເນາະ ແລະ ຫົວໜ້າຊິງເຊົາເຫັນດີນະ ກໍຈຶ່ງສະເໜີຫາບ້ານນະ ເພື່ອດຳເນີນຕາມຂັ້ນຕອນຂອງກົດໝາຍເນາະ. ເຊິ່ງໃນນີ້ນະ ພວກເຮົາຕ້ອງມາທຳຄວາມເຂົ້າໃຈກ່ຽວກັບການຢ່າຮ້າງຕາມມາດຕາ 171 ຂອງປະມວນກົດໝາຍແພ່ງນະ ທີ່ໄດ້ກຳນົດວ່າ ການຢ່າຮ້າງແມ່ນການສິ້ນສຸດການເປັນຜົວເມຍ ຍ້ອນສາເຫດໃດໜຶ່ງຕາມທີ່ໄດ້ກຳນົດໄວ້ໃນມາດຕາ 176 ຂອງປະມວນກົດໝາຍສະບັບນີ້. ບໍ່ວ່າໃນກໍລະນີໃດກໍຕາມ ບໍ່ອະນຸຍາດໃຫ້ມີການຊື້ຮ້າງ ຫຼື ບັງຄັບໃຫ້ຢ່າຮ້າງນະ. ໂຕນີ້ຖືວ່າເປັນເນື້ອໃນ ຫຼືວ່າຄວາມໝາຍຂອງການຢ່າຮ້າງນະ. ສະແດງວ່າການຢ່າຮ້າງນັ້ນຖືວ່າເປັນການສິ້ນສຸດສາຍຜົວເມຍໃຫ້ຕັດຂາດອອກຈາກກັນເນາະ. ແລະ ຕໍ່ມາໃນມາດຕາ 172 ເນາະ ທີ່ໄດ້ກຳນົດກ່ຽວກັບປະເພດການຢ່າຮ້າງ. ການຢ່າຮ້າງມີສອງປະເພດດັ່ງນີ້: ໜຶ່ງ ການຢ່າຮ້າງດ້ວຍຄວາມສະໝັກໃຈ, ສອງ ການຢ່າຮ້າງຕາມການຕັດສິນຂອງສານເນາະ. ເຊິ່ງໃນນີ້ຂ້າພະເຈົ້າຈະມາອະທິບາຍລະອຽດກ່ຽວກັບການຢ່າຮ້າງດ້ວຍຄວາມສະໝັກໃຈເນາະ ໃຫ້ບັນດາທ່ານໄດ້ຮັບຮູ້ເນາະ. ແລະ ຕໍ່ມາໃນຂໍ້ທີ 2 ເນາະ ຂັ້ນຕອນການຢ່າຮ້າງດ້ວຍຄວາມສະໝັກໃຈເດ້ເນາະ ຈະດຳເນີນການແນວໃດເນາະ. ໂຕນີ້ໃນມາດຕາ 173 ຂອງປະມວນກົດໝາຍແພ່ງໄດ້ກຳນົດໄວ້ວ່າ ການຢ່າຮ້າງດ້ວຍຄວາມສະໝັກໃຈ ແມ່ນການຢ່າຮ້າງດ້ວຍຄວາມເຫັນດີເຫັນພ້ອມຂອງຜົວເມຍ. ການຢ່າຮ້າງດ້ວຍຄວາມສະໝັກໃຈຕ້ອງມີເງື່ອນໄຂຄົບຖ້ວນດັ່ງນີ້: ໜຶ່ງ ບໍ່ມີຂໍ້ຂັດແຍ່ງກ່ຽວກັບບັນຫາລູກ ເຊັ່ນ ການລ້ຽງດູລູກ. ສອງ ບໍ່ມີຂໍ້ຂັດແຍ່ງກ່ຽວກັບສິ່ງເສີມສ້າງ. ສາມ ບໍ່ມີຂໍ້ຂັດແຍ່ງກ່ຽວກັບໜີ້ສິນ. ການຢ່າຮ້າງດ້ວຍຄວາມສະໝັກໃຈຈະມີຜົນສັກສິດ ຕ້ອງໄດ້ນຳໄປຈົດທະບຽນຢູ່ຫ້ອງການພາຍໃນຂັ້ນເມືອງ ບ່ອນຄູ່ຜົວເມຍອາໄສຢູ່ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍທະບຽນຄອບຄົວນະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 173 ເນາະ ສະແດງວ່າການຢ່າຮ້າງດ້ວຍຄວາມສະໝັກໃຈນັ້ນຈະດຳເນີນການໄດ້ກໍຕໍ່ເມື່ອຫາກບໍ່ມີຂໍ້ຂັດແຍ່ງກ່ຽວກັບບັນຫາລູກ ເຊັ່ນ ການລ້ຽງດູເບາະ ຫຼືວ່າສິດໃນການຄຸ້ມຄອງການແບ່ງປັນລູກ ການດູແລລູກຫັ້ນບໍ່ມີເນາະ ບໍ່ມີຂໍ້ຂັດແຍ່ງກ່ຽວກັບບັນຫານີ້. ແລະ ຕໍ່ມາອັນທີສອງເນາະ ບໍ່ມີຂໍ້ຂັດແຍ່ງກ່ຽວກັບສິ່ງເສີມສ້າງ ແລະ ຊັບເດີມຫຍັງຕ່າງໆ. ໂຕນີ້ສະແດງວ່າຄູ່ຜົວເມຍນັ້ນສາມາດຕົກລົງກັນໄດ້ ບັນຫາໂຕນີ້ບໍ່ມີຂໍ້ຂັດແຍ່ງ ບໍ່ໄດ້ຍາກ ບໍ່ໄດ້ແຍ່ງແບ່ງປັນຢ່າງສະເໝີພາບກັນແລ້ວ. ອັນທີສາມນະ ບໍ່ມີບັນຫາກ່ຽວກັບຂໍ້ຂັດແຍ່ງກ່ຽວກັບໜີ້ສິນນະ ຄືໜີ້ຕ້ອງຮັບ ແລະ ໜີ້ຕ້ອງສົ່ງນະ ທັງສອງໄດ້ຕົກລົງແບ່ງປັນກັນເອກະພາບແລ້ວນະ. ໂຕນີ້ຈຶ່ງສາມາດຢ່າຮ້າງດ້ວຍຄວາມສະໝັກໃຈໄດ້ນະ. ແລະ ຕໍ່ມາໃນມາດຕາ 174 ຂັ້ນຕອນການຢ່າຮ້າງດ້ວຍຄວາມສະໝັກໃຈນະ. ຜົວເມຍທີ່ມີຈຸດປະສົງຢ່າຮ້າງກັນດ້ວຍຄວາມສະໝັກໃຈ ຕ້ອງເຮັດຄຳຮ້ອງຂໍຢ່າຮ້າງໂດຍຊ້ອງໜ້າພໍ່ແມ່ເຖົ້າແກ່ທັງສອງຝ່າຍ ພ້ອມດ້ວຍພະຍານຢ່າງໜ້ອຍສາມຄົນ ແລ້ວຍື່ນຕໍ່ນາຍບ້ານບ່ອນພວກຕົນອາໄສຢູ່. ເມື່ອໄດ້ຮັບຄຳຮ້ອງຂໍຢ່າຮ້າງນັ້ນແລ້ວ, ນາຍບ້ານຕ້ອງສຶກສາອົບຮົມໃຫ້ຜົວເມຍຄືນດີກັນ. ຖ້າວ່າພວກກ່ຽວບໍ່ສົມຍອມຄືນດີກັນໃນທັນໃດ ກໍຕ້ອງໃຫ້ເວລາໄປຄົ້ນຄິດພາຍໃນກຳນົດເວລາ 3 ເດືອນ. ຕົວນີ້ຖືວ່າເປັນຂັ້ນຕອນຂອງການຢ່າຮ້າງດ້ວຍຄວາມສະໝັກໃຈນະ ຕ້ອງດຳເນີນຄື ເມື່ອທັງສອງຝ່າຍມີຈຸດປະສົງຢ່າຮ້າງດ້ວຍຄວາມສະໝັກໃຈນັ້ນ ຕ້ອງເຮັດຄຳຮ້ອງເປັນລາຍລັກອັກສອນເນາະ ຍື່ນຕໍ່ນາຍບ້ານເນາະ ບ່ອນທີ່ພວກກ່ຽວນັ້ນອາໄສຢູ່ ເພື່ອດຳເນີນການຢ່າຮ້າງ. ແຕ່ການຢ່າຮ້າງດ້ວຍຄວາມສະໝັກໃຈນີ້ ຕ້ອງບໍ່ມີຂໍ້ຂັດແຍ່ງຄືດັ່ງສາມຂໍ້ຂັ້ນເທິງຕາມມາດຕາ 173 ຕົວນີ້ນະ. ຕົວນີ້ຖືວ່າເປັນຄຳຕອບ ຫຼືວ່າຂັ້ນຕອນຂອງການຢ່າຮ້າງດ້ວຍຄວາມສະໝັກໃຈເນາະ. ແລະ ຕໍ່ມາໃນມາດຕາ 44 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປີ 2024 ນັ້ນ ກໍໄດ້ກຳນົດກ່ຽວກັບການໄກ່ເກ່ຍຢູ່ຄະນະສານຄອບຄົວນະ. ກ່ອນການພິຈາລະນາຄະດີຢ່າຮ້າງນັ້ນ ສານຕ້ອງພະຍາຍາມທຳການໄກ່ເກ່ຍໃຫ້ຄູ່ຜົວເມຍຄືນດີກັນ ໂດຍເຊີນເອົາພໍ່ແມ່ ແລະ ຍາດພີ່ນ້ອງຂອງຄູ່ຄວາມນັ້ນເຂົ້າມາສານ ເພື່ອປຶກສາ ຫຼື ຊ່ວຍເຫຼືອສານໃນການສຶກສາອົບຮົມ ໄກ່ເກ່ຍໃຫ້ຄູ່ຄວາມເຂົ້າອົກເຂົ້າໃຈ ແລະ ປະນີປະນອມກັນ ກ້າວໄປເຖິງໃຫ້ຄູ່ຜົວເມຍໄດ້ຢູ່ຮ່ວມກັນຕໍ່ໄປ. ຖ້າຄູ່ຜົວເມຍຫາກຄືນດີກັນໄດ້ ສານກໍເຮັດບົດບັນທຶກໄວ້ ແລ້ວໃຫ້ຖອນຄຳຮ້ອງຂໍຢ່າຮ້າງ. ໃນກໍລະນີບໍ່ສາມາດຕົກລົງກັນໄດ້ ສານຈະໃຫ້ເວລາໄປຄົ້ນຄິດເປັນເວລາ 3 ເດືອນ. ຖ້າຫາກຄູ່ຜົວເມຍຫາກບໍ່ສາມາດຄືນດີກັນໄດ້ຕາມເວລາທີ່ສານໄດ້ກຳນົດໃຫ້ນັ້ນແລ້ວ ສານກໍຈະພິຈາລະນາຕັດສິນກ່ຽວກັບຄຳຮ້ອງຂໍຢ່າຮ້າງຕາມກົດໝາຍ. ຕົວນີ້ສະແດງວ່າຄະດີຄອບຄົວນັ້ນຖືວ່າເປັນຄະດີພິເສດເນາະ. ເຖິງການຢ່າຮ້າງດ້ວຍຄວາມສະໝັກໃຈຢູ່ຂ້າງບ້ານ, ບ້ານກໍຈຳເປັນຕ້ອງໄດ້ກຳນົດເວລາໃຫ້ຄູ່ຜົວເມຍນັ້ນໄປຄົ້ນຄິດເປັນເວລາ 3 ເດືອນເນາະ. ຕົວນີ້ກໍເປັນການຢ່າຮ້າງດ້ວຍຄວາມສະໝັກໃຈ ແລະ ກໍລະນີທີ່ວ່າສະເໜີຫາສານໃຫ້ສານພິຈາລະນາການຢ່າຮ້າງຕາມການຕັດສິນຂອງສານກໍຕາມນະ, ໃນເມື່ອຄະດີມາຮອດສານແລ້ວ ສານກໍຕ້ອງໄດ້ກຳນົດເວລາໃຫ້ຄູ່ຜົວເມຍນັ້ນໄປຄົ້ນຄິດເປັນເວລາ 3 ເດືອນຄືເກົ່າເນາະ. ຕົວນີ້ຖືວ່າຄະດີຄອບຄົວນັ້ນມັນຕ່າງຈາກຄະດີອື່ນ ແລະ ເປັນຄະດີພິເສດທີ່ຕ້ອງໄດ້ກຳນົດເວລາໃຫ້ຄູ່ຜົວເມຍນັ້ນໄປຄົ້ນຄິດຕຶກຕອງບັນຫາລູກ ສິ່ງຊຸມສ້າງ ໃຫ້ຄືນດີຫາກັນກັບໄປເປັນຜົວເມຍຄືເກົ່າເນາະ. ແລະ ຕໍ່ມາຂໍ້ທີສາມນະ ບັນຫາລູກ ແລະ ຊັບສິນຮ່ວມກັນນະ ຈະຕົກລົງກັນແນວໃດເນາະ. ເຊິ່ງໃນນີ້ນະ ຕໍ່ກັບການຢ່າຮ້າງດ້ວຍຄວາມສະໝັກໃຈນັ້ນ ຕໍ່ກັບບັນຫາຊັບສິນ ຫຼືວ່າສິ່ງຊຸມສ້າງຊັບເດີມ ແລະ ບັນຫາການລ້ຽງດູລູກ ຫຼືວ່າບັນຫາລູກຕ່າງໆນັ້ນ ແມ່ນຂຶ້ນກັບການຕົກລົງເຫັນດີເປັນເອກະພາບຂອງຄູ່ຜົວເມຍເນາະ. ຕົວນີ້ນະ ທັງສອງຝ່າຍສາມາດຕົກລົງກັນແບບໃດກໍໄດ້ນະ ໃຫ້ຜົວໄດ້ຫຼາຍກວ່າເມຍກໍໄດ້ ຫຼືວ່າເມຍໄດ້ຫຼາຍກວ່າຜົວກໍໄດ້ ຫຼືວ່າລູກນັ້ນປະໄວ້ໃຫ້ເມຍນັ້ນລ້ຽງດູທັງໝົດກໍໄດ້ ຫຼືວ່າປະໃຫ້ຜົວນັ້ນລ້ຽງດູທັງໝົດກໍໄດ້. ແຕ່ຕົວນີ້ຕ້ອງຂຶ້ນກັບບົນພື້ນຖານການຕົກລົງເຫັນດີເປັນເອກະພາບຂອງຄູ່ຜົວເມຍນະ. ຖ້າຫາກວ່າທັງສອງຝ່າຍບໍ່ສາມາດຕົກລົງກັນໄດ້ ຫຼືວ່າບໍ່ມີບ່ອນອີງອັນໃດທີ່ມາເປັນບ່ອນອີງໃນການຕົກລົງບັນຫາຕົວນີ້ນະ, ຕົວນີ້ກໍຈະນຳເອົາມາດຕາ 47 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງນະ ສະບັບປີ 2024 ນັ້ນມາເປັນບ່ອນອີງໃນການຕົກລົງບັນຫາຕົວນີ້ນະ. ເປັນຕົ້ນແມ່ນການແບ່ງປັນສິ່ງຊຸມສ້າງໃນການຄຸ້ມຄອງລູກເນາະ. ການແບ່ງປັນສິ່ງຊຸມສ້າງຂອງຄູ່ຜົວເມຍໃຫ້ປະຕິບັດຕາມກົດໝາຍວ່າດ້ວຍຄອບຄົວ. ໃນກໍລະນີທີ່ມີການຢ່າຮ້າງກັນ, ເດັກທີ່ມີອາຍຸຕ່ຳກວ່າ 7 ປີ, ສານຈະມອບເດັກນັ້ນຢູ່ນຳຜູ້ເປັນແມ່, ເວັ້ນເສຍແຕ່ຜູ້ເປັນແມ່ຫາກບໍ່ຮັບເອົາ ຫຼື ບໍ່ມີເງື່ອນໄຂໃນການລ້ຽງດູເດັກຕໍ່ໄປ. ສຳລັບເດັກທີ່ມີອາຍຸແຕ່ 7 ປີຂຶ້ນໄປນັ້ນ ໃຫ້ຖາມຄວາມສະໝັກໃຈຂອງເດັກເສຍກ່ອນນະ. ຕົວນີ້ຖືວ່າເປັນການຢ່າຮ້າງຕາມການຕັດສິນຂອງສານນັ້ນ. ແຕ່ຖ້າຫາກກໍລະນີທີ່ວ່າການຢ່າຮ້າງດ້ວຍຄວາມສະໝັກໃຈນັ້ນ ຄູ່ຜົວເມຍບໍ່ສາມາດຕົກລົງກັນໄດ້ ຫຼືວ່າບໍ່ມີອັນໃດໄດ້ມາເປັນບ່ອນອີງໃນການຕົກລົງບັນຫາຊັບສິນ ຫຼືວ່າບັນຫາລູກຫັ້ນ ກໍຈະເອົາມາດຕາ 47 ຕົວນີ້ມາເປັນບ່ອນອີງ ຫຼືວ່າເປັນເງື່ອນໄຂ ໃຫ້ທັງສອງຝ່າຍຫັ້ນຕົກລົງບັນຫາລູກຫັ້ນໃຫ້ເອກະພາບ ແລະ ຖືກຕ້ອງສອດຄ່ອງຕາມກົດໝາຍກໍໄດ້ເນາະ ຕົວນີ້ເນາະ. ແລະ ຕໍ່ມາບັນຫາຊັບສິນນະ ກໍຄືຊັບເດີມ ແລະ ສິ່ງຊຸມສ້າງເນາະ. ຕົວນີ້ນະ ຖ້າຫາກຄູ່ຜົວເມຍບໍ່ສາມາດຕົກລົງກັນໄດ້ ຫຼືວ່າບໍ່ມີບ່ອນອີງອັນໃດມາເປັນບ່ອນອີງໃນການຕົກລົງບັນຫາຊັບສິນ ຫຼືວ່າຊັບເດີມສິ່ງຊຸມສ້າງນັ້ນ ກໍໜ້າຈະເອົາມາດຕາ 181 ຕົວນີ້ມາເປັນບ່ອນອີງໃນການແບ່ງປັນຊັບເດີມ ແລະ ສິ່ງຊຸມສ້າງຮ່ວມກັນນະ. ແຕ່ວ່າໃນເນື້ອໃນຂອງມາດຕາ 181 ຕົວນີ້ນະ ກໍຈະເປັນການກຳນົດກ່ຽວກັບການແບ່ງປັນສິ່ງຊຸມສ້າງ ແລະ ຊັບເດີມ ໃນກໍລະນີເປັນການຢ່າຮ້າງຕາມຄຳຕັດສິນຂອງສານນະ. ແຕ່ເຮົາສາມາດນຳເອົາມາດຕາດັ່ງກ່າວນີ້ມາເປັນບ່ອນອີງໃນການຕົກລົງບັນຫາຂອງການຢ່າຮ້າງດ້ວຍຄວາມສະໝັກໃຈໄດ້ເນາະ. ໂຕນີ້ໃນມາດຕານີ້ໄດ້ກຳນົດໄວ້ວ່າ ການແບ່ງປັນຊັບເດີມ ແລະ ສິ່ງສົມສ້າງຂອງຜົວເມຍໃຫ້ປະຕິບັດດັ່ງນີ້: ໜຶ່ງ, ຊັບເດີມຂອງຝ່າຍໃດກໍໃຫ້ເປັນກຳມະສິດຂອງຝ່າຍນັ້ນ. ສອງ, ສິ່ງສົມສ້າງຂອງຜົວເມຍໃຫ້ແບ່ງປັນກັນຄົນລະເຄິ່ງ, ເວັ້ນເສຍແຕ່ຜົວ ຫຼື ເມຍຫາກເປັນຜູ້ກະທຳຜິດໃນສະຖານທຳມິດສາຈານ, ສໍ້ໂກງ ຫຼື ຍັກຍອກສິ່ງສົມສ້າງ ໂດຍມີຄຳຕັດສິນທີ່ໃຊ້ໄດ້ຢ່າງເດັດຂາດນະ. ໂຕນີ້ກໍຈະເປັນອີກເງື່ອນໄຂໜຶ່ງທີ່ເປັນບ່ອນອີງໃນການນຳມາພິຈາລະນາຕົກລົງກ່ຽວກັບສິ່ງສົມສ້າງຊັບເດີມໃນການແບ່ງປັນນັ້ນເນາະ. ຖ້າຫາກຄູ່ຜົວເມຍໃດເນາະ ມີຈຸດປະສົງຢາກສະເໜີຢ່າຮ້າງດ້ວຍຄວາມສະໝັກໃຈ ແຕ່ບໍ່ມີບ່ອນອີງວ່າສິ່ງສົມສ້າງເຮົາແດ່ຈະແບ່ງປັນກັນແນວໃດ, ຊັບເດີມແດ່ຈະເຮັດແນວໃດເນາະ, ກໍຈະເອົາມາດຕາ 181 ຂອງປະມວນກົດໝາຍແພ່ງໂຕນີ້ມາເປັນບ່ອນອີງໃນການດຳເນີນການຕົກລົງບັນຫາຊັບເດີມ ແລະ ສິ່ງສົມສ້າງຂອງຄອບຄົວນະ. ແລະ ຕໍ່ມາຂໍ້ທີສີ່ນະ, ຢ່າຮ້າງດ້ວຍຄວາມສະໝັກໃຈໄປແລ້ວ ຈະນຳໄປຈົດທະບຽນຢູ່ໃສ? ໂຕນີ້ນະ ເປັນອີກປະເດັນໜຶ່ງນະ ທີ່ຂ້າພະເຈົ້າຈະໄດ້ນຳມາແລກປ່ຽນຕໍ່ກັບບັນຫາໂຕນີ້ນະ. ໃນມາດຕາ 174 ຂອງປະມວນກົດໝາຍແພ່ງ ທີ່ໄດ້ກຳນົດກ່ຽວກັບຂັ້ນຕອນຂອງການຢ່າຮ້າງດ້ວຍຄວາມສະໝັກໃຈໃນວັກທີ 2 ໂຕນີ້ນະ ໄດ້ກຳນົດວ່າ ພາຍຫຼັງທີ່ຜົວເມຍໄດ້ຄົ້ນຄິດ ແລະ ບໍ່ຕົກລົງການຄືນດີກັນແລ້ວ, ນາຍບ້ານຕ້ອງເຮັດບົດບັນທຶກການຢ່າຮ້າງ ແລ້ວສົ່ງໃຫ້ເຈົ້າໜ້າທີ່ທະບຽນຄອບຄົວເມືອງ, ເທດສະບານນະຄອນ ເພື່ອຈົດທະບຽນການຢ່າຮ້າງ ແລ້ວອອກໃບຢ່າຮ້າງໃຫ້ຄູ່ຜົວເມຍຜູ້ລະສະບັບ ເພື່ອເປັນຫຼັກຖານ. ໂຕນີ້ ຫຼັງຈາກທີ່ຄູ່ຜົວເມຍນັ້ນໄດ້ເຮັດຄຳຮ້ອງຂໍຢ່າຮ້າງດ້ວຍຄວາມສະໝັກໃຈໄປຫານາຍບ້ານ, ນາຍບ້ານກຳນົດເວລາໃຫ້ໄປຄົ້ນຄິດເປັນເວລາ 3 ເດືອນນະ ແລະ ທັງສອງກໍຍັງຢືນຢັນນະ ທີ່ຈະຢ່າຮ້າງດ້ວຍຄວາມສະໝັກໃຈນັ້ນ, ນາຍບ້ານກໍຈະໄດ້ສ້າງບົດບັນທຶກໃຫ້ ແລະ ກໍຈະໄດ້ນຳເອົາບົດບັນທຶກດັ່ງກ່າວນັ້ນໄປຈົດທະບຽນນຳເຈົ້າໜ້າທີ່ທະບຽນຄອບຄົວນະ. ແຕ່ໃນເມື່ອກ່ອນນັ້ນຖືວ່າໄປຈົດທະບຽນຢູ່ໃນຫ້ອງການພາຍໃນເມືອງ, ແຕ່ປັດຈຸບັນນັ້ນເພິ່ນໄດ້ໂຮມຫ້ອງການພາຍໃນເມືອງໄປແລ້ວ. ສະນັ້ນ ວຽກງານທະບຽນຄອບຄົວໂຕນີ້ນະ ຖືວ່າຈະໄດ້ນຳໄປຈົດທະບຽນຢູ່ໃນຫ້ອງການ ປກສ ເນາະ ຫຼືວ່າໄປຈົດທະບຽນນຳເຈົ້າໜ້າທີ່ຕຳຫຼວດທີ່ຄຸ້ມຄອງພົນລະເມືອງເນາະ ໃນຫ້ອງການ ປກສ ເມືອງ, ເທດສະບານທີ່ກ່ຽວຂ້ອງຫັ້ນເນາະ. ໂຕນີ້ຖືວ່າເປັນການອະທິບາຍກ່ຽວກັບ ຫຼັງຈາກທີ່ໄດ້ຢ່າຮ້າງດ້ວຍຄວາມສະໝັກໃຈແລ້ວ ໄດ້ບົດບັນທຶກມາແລ້ວ ຈະໄດ້ນຳໄປຈົດທະບຽນຢູ່ໃສເນາະ. ໂຕນີ້ຖືວ່າໄປຈົດທະບຽນຢູ່ຫ້ອງການ ປກສ ເມືອງເນາະ. ຊຶ່ງໂຕນີ້ກໍເປັນຂໍ້ທີສີ່ເນາະ ການຢ່າຮ້າງດ້ວຍຄວາມສະໝັກໃຈແລ້ວ ຕ້ອງນຳໄປຈົດທະບຽນຢູ່ໃສເນາະ. ແລະ ຕໍ່ມາຂໍ້ທີຫ້ານະ ໂຕນີ້ມັນຈະໄດ້ມາລົງເລິກກ່ຽວກັບເອກະສານ ຫຼືວ່າຮ່າງບົດບັນທຶກການຢ່າຮ້າງດ້ວຍຄວາມສະໝັກໃຈເດ້ ຈະໄດ້ສ້າງໄປໃນແບບໃດ ສ້າງໄປເປັນແນວໃດເນາະ ໂຕນີ້ນະ. ໂຕນີ້ຂ້າພະເຈົ້າກໍຮ່າງໄດ້ມາເປັນຄ່າວໆແບບນີ້ນະ ໃຫ້ບັນດາທ່ານໄດ້ຮັບຮູ້ໄປນຳກັນນະ. ໂຕນີ້ກໍບໍ່ຮັບປະກັນວ່າຈະໄດ້ຖືກຕ້ອງ 100% ນະ ກໍເປັນອີກຮ່າງບົດບັນທຶກການຢ່າຮ້າງ ເພື່ອເປັນແນວທາງໃຫ້ແກ່ບັນດາທ່ານໄປໝູນໃຊ້ ໄປປັບປຸງເອົາບາງເນື້ອໃນໃຫ້ສອດຄ່ອງກັບສະພາບຕົວຈິງຂອງບັນດາທ່ານນະ. ຊຶ່ງໂຕນີ້ນະ ບ່ອນອີງມັນຈະໄດ້ອີງຕາມມາດຕາ 173 ແລະ ມາດຕາ 174 ຂອງປະມວນກົດໝາຍແພ່ງປີ 2018 ນະ. ໂຕນີ້ຕ້ອງໄດ້ອີງຕາມບົດບັນທຶກການສຶກສາອົບຮົມຂອງຄູ່ຜົວເມຍນະ ໃນສະບັບເລກທີ ແລະ ວັນທີນະ. ໂຕນີ້ຖ້າຫົວໜ້າຊິງເຊົາໄດ້ສຶກສາອົບຮົມໄປແລ້ວ ມີບົດບັນທຶກ ຫຼືວ່ານາຍບ້ານນັ້ນໄດ້ສຶກສາອົບຮົມ ກຳນົດເວລາໃຫ້ຄູ່ຜົວເມຍໄປຄົ້ນຄິດເປັນເວລາ 3 ເດືອນໄປແລ້ວນະ ຕ້ອງໄດ້ອີງໃສ່ຢູ່ໃນນີ້ນະ. ແລະ ໂຕນີ້ກໍເປັນຂໍ້ມູນຂອງຜູ້ໄກ່ເກ່ຍ ຂໍ້ມູນຂອງຜູ້ຮ້ອງຂໍ ຜູ້ຖືກຮ້ອງຂໍ ຫຼືວ່າໂຈດ ຫຼືຈຳເລີຍນະ. ໂຕນີ້ກໍໄດ້ປ້ອມເຂົ້າໃສ່ກ່ຽວເລື່ອງ ຖືວ່າສາຍພົວພັນຜົວເມຍຂໍຢ່າຮ້າງນະ. ແລະ ໂຕນີ້ນະ ກໍຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ຫຼືວ່າຂັ້ນຕາແສງບໍນະ ໂຕນີ້ກໍໄດ້ສຶກສາອົບຮົມ ແລະ ໄດ້ກຳນົດເວລາໃຫ້ຄູ່ຜົວເມຍ ຫຼື ພວກກ່ຽວນັ້ນໄປຄົ້ນຄິດເປັນເວລາ 3 ເດືອນ ແຕ່ເຫັນວ່າຄູ່ຜົວເມຍບໍ່ສາມາດຄືນດີຫາກັນໄດ້ ແລະ ພວກກ່ຽວກໍໄດ້ນຳສະເໜີໃຫ້ໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານນະ ດຳເນີນການຢ່າຮ້າງໂດຍຄວາມສະໝັກໃຈໃຫ້ຄູ່ຜົວເມຍຕາມກົດໝາຍນະ ເຊິ່ງມີລາຍລະອຽດດັ່ງລຸ່ມນີ້ນະ. ໂຕນີ້ນະ ຕົວຢ່າງວ່າຄູ່ຜົວເມຍມີລູກຮ່ວມກັນຈັກຄົນນະ ໂຕນີ້ກໍໄດ້ກຳນົດຈະແຈ້ງວ່າລູກຜູ້ທີໜຶ່ງຊື່ອັນໃດແດ່ ຜູ້ທີສອງຊື່ອັນໃດແດ່ ອາຍຸຈັກປີນະ. ແລະ ຄູ່ຜົວເມຍໄດ້ຕົກລົງກັນເອກະພາບກ່ຽວກັບບັນຫາລູກແດ່ ໃຫ້ທ້າວໜຶ່ງວ່າທ້າວສອງຫັ້ນຢູ່ນຳພໍ່ ຫຼືວ່າຢູ່ນຳແມ່ບໍ ແລະ ຜູ້ໃດແດ່ນະ ເປັນຜູ້ຮັບຜິດຊອບລ້ຽງດູຈົນຮອດ 18 ປີນະ ແລະ ໂຕນີ້ກໍການຈ່າຍຄ່າລ້ຽງດູລູກຕໍ່ເດືອນຕໍ່ປີບໍນະ ຈະໃຫ້ຜົວ ຫຼື ເມຍ ຫຼືວ່າຜູ້ເປັນພໍ່ຜູ້ເປັນແມ່ນັ້ນຈ່າຍເດືອນລະເທົ່າໃດບໍ ຫຼືວ່າປີລະເທົ່າໃດນະ ໂຕນີ້ຂຶ້ນກັບການຕົກລົງຂອງຄູ່ຜົວເມຍໂດຍກົງເລີຍ. ໂຕນີ້ທັງສອງເຫັນດີແລ້ວ ບໍ່ມີອົງການຈັດຕັ້ງໃດໜຶ່ງນັ້ນສາມາດບັງຄັບໄດ້ນະ ໂຕນີ້ຂຶ້ນກັບການຕົກລົງຂອງຄູ່ຜົວເມຍໂດຍກົງນະ. ທີ່ໜ້າຕໍ່ມານະ ເປັນຊັບເດີມແດ່ ມີອັນໃດແດ່ນະ ໂຕນີ້ຂ້າພະເຈົ້າກໍໄດ້ຍົກຕົວຢ່າງມາ ຄືຊັບເດີມຂອງຜົວມີຄືນະ ທີ່ດິນນາໜຶ່ງຕອນເນາະ ຫຼືວ່າມີເຮືອນ ມີລົດ ມີອັນໃດແດ່ກໍຂຽນລົງໄປເນາະ. ແລະ ຊັບເດີມຂອງເມຍເດ້ ມີຄືນະ ຄຳ 5 ບາດນະ ເງິນຝາກທະນາຄານຕາມບັນຊີເລກທີ່ນະ ກໍຂຽນລົງໄປ ຫຼືວ່າມີຖ້ວຍບ່ວງບໍນະ ຫຼືວ່າມີທີ່ດິນບໍ ກໍປ້ອມຂໍ້ມູນລົງໄປນະ. ຕໍ່ກັບອັນນະ ຊັບເດີມນະ ຢູ່ໃນບົດບັນທຶກນະ ຕ້ອງໄດ້ກຳນົດຢ່າງຈະແຈ້ງວ່າ ຊັບເດີມຂອງຜົວກໍໃຫ້ຜົວບໍ ຊັບເດີມຂອງເມຍກໍໃຫ້ເມຍບໍ ຫຼືວ່າຊັບເດີມຂອງຜົວກໍໃຫ້ເມຍກໍໄດ້ບໍ ໂຕນີ້ຂຶ້ນກັບການຕົກລົງຂອງຄູ່ຜົວເມຍນະ. ແລະ ຕໍ່ມາສິ່ງສົມສ້າງນະ ມີຄືອັນໃດແດ່ນະ ສິ່ງສົມສ້າງນະ ບັນຫາປະເດັນສິ່ງສົມສ້າງນະ ຕົວຢ່າງນະ ຄູ່ຜົວເມຍມີສິ່ງສົມສ້າງຄື ທີ່ດິນພ້ອມເຮືອນວິລາໜຶ່ງຫຼັງນະ ລົດໃຫຍ່ໂຕໂຍຕ້າໜຶ່ງຄັນ ລົດຈັກສາມຄັນ ໝໍ້ແກງສາມໜ່ວຍບໍ ຫຼືອື່ນເນາະ ຜ້າຫົ່ມຫ້າຜືນບໍ ກໍຄືໂຕນີ້ສິ່ງສົມສ້າງຮ່ວມກັນມີອັນໃດແດ່ກໍປ້ອມຂໍ້ມູນໄປເນາະ. ຕໍ່ກັບບັນຫາສິ່ງສົມສ້າງນັ້ນ ຄູ່ຜົວເມຍໄດ້ຕົກລົງເຫັນດີເປັນເອກະພາບແບ່ງປັນຄືເນາະ ມອບທີ່ດິນພ້ອມເຮືອນວິລາໜຶ່ງຫຼັງ ລົດຈັກໜຶ່ງຄັນ ໝໍ້ແກງໜຶ່ງໜ່ວຍ ໃຫ້ທ້າວ ກ ຜູ້ເປັນຜົວບໍເນາະ ໂຕນີ້ສົມມຸດຂຶ້ນມານະ ແລະ ໃຫ້ມອບລົດໃຫຍ່ໂຕໂຍຕ້າໜຶ່ງຄັນ ລົດຈັກສອງຄັນ ໝໍ້ແກງສອງໜ່ວຍ ແລະ ເຄື່ອງໃຊ້ຄອບຄົວທັງໝົດນະ ໃຫ້ນາງ ຂ ຜູ້ເປັນເມຍບໍນະ ແຕ່ປະເດັນໂຕນີ້ຕ້ອງໄດ້ກຳນົດຢ່າງຈະແຈ້ງວ່າແບ່ງປັນແນວໃດນະ ຢູ່ໃນນີ້ນະ. ແລະ ຕໍ່ກັບໜີ້ຕ້ອງຮັບ ໜີ້ຕ້ອງສົ່ງ ຕໍ່ກັບໜີ້ຕ້ອງຮັບໂຕນີ້ມີຄື ຕົວຢ່າງນະ ຄູ່ຜົວເມຍເຫັນດີໃຫ້ມອບໜີ້ຕ້ອງຮັບທັງໝົດຈຳນວນ 50 ລ້ານກີບ ຈາກທ້າວ ໜຶ່ງ ໃຫ້ທ້າວ ກ ຜູ້ເປັນຜົວ ແລະ ມອບໜີ້ຕ້ອງຮັບທັງໝົດຈຳນວນ 20 ລ້ານກີບ ຈາກທ້າວ ຫ້າ ໃຫ້ນາງ ຂ ຜູ້ເປັນເມຍ. ໂຕນີ້ຕ້ອງໄດ້ກຳນົດຢ່າງຈະແຈ້ງຢູ່ໃນນີ້ນະ ເພື່ອເປັນເອກະພາບນຳກັນນະ. ແລະ ຕໍ່ກັບໜີ້ຕ້ອງສົ່ງມີຄື ຕົວຢ່າງນະ ໃຫ້ທ້າວ ກ ຜູ້ເປັນຜົວຮັບຜິດຊອບໃຊ້ແທນໜີ້ສິນທັງໝົດຈຳນວນ 20 ລ້ານກີບ ພ້ອມດ້ວຍດອກເບ້ຍ ໃຫ້ແກ່ທະນາຄານນະໂຍບາຍຕາມສັນຍາເນາະ ສະບັບລົງວັນທີເນາະ ຂຽນລົງໄປເນາະ ສົມມຸດເນາະ. ແລະ ຕໍ່ມານະ ໃຫ້ນາງ ຂ ຜູ້ເປັນເມຍຮັບຜິດຊອບໃຊ້ແທນໜີ້ສິນທັງໝົດຈຳນວນ 40 ລ້ານກີບ ພ້ອມດອກເບ້ຍ ໃຫ້ແກ່ທະນາຄານການຄ້າເນາະ ຕາມສັນຍາສະບັບລົງວັນທີເນາະ. ໂຕນີ້ກໍປ້ອມຂໍ້ມູນລົງໄປ ກໍຂຽນລົງໄປ ຫຼືວ່າມີໜີ້ຕ້ອງສົ່ງຈາກທ້າວໜຶ່ງ ທ້າວສອງ ທ້າວສາມບໍ ແລະ ທັງສອງຄູ່ຜົວເມຍນັ້ນໄດ້ຕົກລົງແບ່ງປັນໃຫ້ໃຜຮັບຜິດຊອບຕໍ່ໜີ້ຕ້ອງສົ່ງ ໃຜຮັບຜິດຊອບຕໍ່ໜີ້ຕ້ອງຮັບນະ. ໂຕນີ້ໃນບົດບັນທຶກການຢ່າຮ້າງດ້ວຍຄວາມສະໝັກໃຈນັ້ນ ຕ້ອງໄດ້ກຳນົດຢ່າງຈະແຈ້ງຢູ່ໃນນີ້ນະ. ຂໍ້ຕໍ່ມານະ ເຫັນວ່າຄູ່ຜົວເມຍໄດ້ຕົກລົງເອກະພາບ ບໍ່ມີຂໍ້ຂັດແຍ່ງກ່ຽວກັບລູກ ຊັບເດີມ ສິ່ງສົມສ້າງ ໜີ້ສິນ ແລະ ພວກກ່ຽວ ເຫັນດີຢ່າຮ້າງດ້ວຍຄວາມສະໝັກໃຈ ຕາມມາດຕາ 174 ຂອງປະມວນກົດໝາຍແພ່ງປີ 2018. ດັ່ງນັ້ນ ໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ຫຼືວ່າຂັ້ນຕາແສງຫັ້ນ ຈຶ່ງໄດ້ສ້າງບົດບັນທຶກການຢ່າຮ້າງສະບັບນີ້ຂຶ້ນຕາມເຈດຈຳນົງຂອງຄູ່ຜົວເມຍ ໂດຍບໍ່ມີການບັງຄັບນາບຂູ່ແຕ່ປະການໃດ. ເມື່ອໄດ້ອ່ານໃຫ້ຄູ່ຜົວເມຍຟັງແລ້ວ ເຫັນວ່າຖືກຕ້ອງຕາມການຕົກລົງ ຈຶ່ງໄດ້ພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານ ແລະ ໃຫ້ຄູ່ຜົວເມຍຕັດຂາດຈາກສາຍຜົວເມຍກັນ ນັບແຕ່ວັນຈົດທະບຽນຢ່າຮ້າງເປັນຕົ້ນໄປນະ. ໂຕນີ້ນະ ຕ້ອງໄດ້ກຳນົດໃນບົດບັນທຶກນັ້ນ ຕ້ອງໄດ້ກຳນົດຢ່າງຈະແຈ້ງຕໍ່ກັບເງື່ອນໄຂຂອງການຢ່າຮ້າງ, ຜົນຂອງການສິ້ນສຸດສາຍພົວພັນຜົວເມຍເນາະ. ໂຕນີ້ໄດ້ກຳນົດຢູ່ໃນວັກສຸດທ້າຍໂຕນີ້ ແລະ ກ່ຽວກັບໃນການເຊັນຫັ້ນ ຖືວ່າມີຜູ້ບັນທຶກເຊັນຢູ່ໃນນີ້ ແລະ ຄູ່ຜົວເມຍ ແລະ ໂຕນີ້ຜູ້ເຂົ້າຮ່ວມນະ ຜູ້ເຂົ້າຮ່ວມທັງສອງຝ່າຍໂຕນີ້ ມັນຈະໄດ້ມີຜູ້ເຂົ້າຮ່ວມຂອງຝ່າຍຍິງ ແລະ ຜູ້ເຂົ້າຮ່ວມຂອງຝ່າຍຊາຍ ຜູ້ຕາງໜ້າຫັ້ນເຂົ້າຮ່ວມໃນການເປັນພະຍານ ຫຼືວ່າເປັນຜູ້ເຊັນຢັ້ງຢືນວ່າທັງສອງນັ້ນໄດ້ຢ່າຮ້າງດ້ວຍຄວາມສະໝັກໃຈ ຕັດຂາດຈາກສາຍຜົວເມຍໄປແລ້ວເນາະ. ແລ້ວກໍມີຄະນະໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ຫຼືວ່າຂັ້ນຕາແສງເນາະ ກໍໄດ້ເຊັນຢັ້ງຢືນ. ໂຕນີ້ກໍເປັນນາຍບ້ານ ຫຼືວ່າປະທານບ້ານ ຫຼືວ່າຕາແສງ ຫຼືວ່າປະທານຕາແສງຫັ້ນເຊັນຢັ້ງຢືນໂຕນີ້ ແລະ ຫຼັງຈາກທີ່ວ່າເຊັນໂຕນີ້ແລ້ວ ຈຶ່ງນຳເອົາບົດບັນທຶກໂຕນີ້ໄປມອບໃຫ້ເຈົ້າໜ້າທີ່ທະບຽນຄອບຄົວນັ້ນເຊັນຢັ້ງຢືນໂຕນີ້ ຫຼືວ່າເຈົ້າໜ້າທີ່ ປກສ ທີ່ຄຸ້ມຄອງພົນລະເມືອງຫັ້ນເຊັນຢູ່ໃນນີ້. ຊຶ່ງໂຕນີ້ນະ ກໍເປັນການຮ່າງເອົາບົດບັນທຶກການຢ່າຮ້າງໂດຍຄວາມສະໝັກໃຈຢູ່ຂັ້ນບ້ານ ຫຼືວ່າຂັ້ນຕາແສງນະ ເພື່ອເປັນແນວທາງໃຫ້ບັນດາທ່ານນັ້ນນຳໄປປັບປຸງໝູນໃຊ້ໃນການສ້າງບົດບັນທຶກການຢ່າຮ້າງໂດຍຄວາມສະໝັກໃຈນະ. ແຕ່ສິ່ງສຳຄັນນະ ຕ້ອງໄດ້ກຳນົດກ່ຽວກັບບັນຫາລູກ, ບັນຫາຊັບເດີມ, ບັນຫາສິ່ງສົມສ້າງ, ບັນຫາໜີ້ຕ້ອງຮັບ, ໜີ້ຕ້ອງສົ່ງ ແລະ ການແບ່ງປັນຕ່າງໆເນາະ ໃຫ້ຈະແຈ້ງຢູ່ໃນບົດບັນທຶກໂຕນີ້ ເພາະວ່າປັດໄຈໂຕນີ້ ຫຼືວ່າບັນຫາໂຕນີ້ເປັນປາກຫົວໃຈຫຼັກຢູ່ໃນບົດບັນທຶກການຢ່າຮ້າງໂດຍຄວາມສະໝັກໃຈໂຕນີ້ນະ. ຊຶ່ງສະຫຼຸບສັງລວມແລ້ວ ການຢ່າຮ້າງໂດຍຄວາມສະໝັກໃຈນັ້ນ ສາມາດດຳເນີນການໄດ້ຢ່າງວ່ອງໄວ, ແຕ່ກ່ອນຈະຢ່າຮ້າງໂດຍຄວາມສະໝັກໃຈໄດ້ນັ້ນ ກໍຕໍ່ເມື່ອບໍ່ມີຂໍ້ຂັດແຍ່ງກ່ຽວກັບບັນຫາລູກ, ບັນຫາສິ່ງສົມສ້າງ ຫຼື ຊັບເດີມ, ບັນຫາໜີ້ສິນ, ໜີ້ຕ້ອງຮັບ, ໜີ້ຕ້ອງສົ່ງເນາະ ຕາມມາດຕາ 173 ເນາະ. ໂຕນີ້ນະ ຂັ້ນຕອນຂອງການດຳເນີນການຢ່າຮ້າງໂດຍຄວາມສະໝັກໃຈນັ້ນ ສົມມຸດວ່ານາງ ກໍ ຂໍຢ່າຮ້າງສະໝັກໃຈກັບທ້າວ ຄໍ ນະ ຈະໄດ້ສະເໜີຫາຫົວໜ້າຊິງຊາວ ແລະ ຫົວໜ້າຊິງຊາວກໍໄດ້ສຶກສາອົບຮົມ ຖ້າຫາກບໍ່ສາມາດຄືນດີຫາກັນໄດ້ແລ້ວ ແລະ ຫົວໜ້າຊິງຊາວເຫັນດີໃຫ້ຄູ່ຜົວເມຍນັ້ນນຳສະເໜີຫານາຍບ້ານ ແລະ ຄູ່ຜົວເມຍຈຶ່ງໄດ້ນຳສະເໜີຫານາຍບ້ານ ແລະ ບ້ານກໍໄດ້ທຳການສຶກສາອົບຮົມໃຫ້ຄືນດີຫາກັນນະ ໂດຍກຳນົດເວລາ 3 ເດືອນນະ ໃຫ້ຄູ່ຜົວເມຍໄປຄົ້ນຄິດນະ ຕາມມາດຕາ 174 ວັກທີ 1 ແລະ ມາດຕາ 44 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງນະ. ໂຕນີ້ນະ ກໍລະນີທີ່ວ່າບ້ານບໍ່ໄດ້ກຳນົດໃຫ້ຄູ່ຜົວເມຍໄປຄົ້ນຄິດເປັນເວລາ 3 ເດືອນ ສະແດງວ່າບ້ານນັ້ນຖືວ່າລະເມີດກົດໝາຍມາດຕາ 174 ໂຕນີ້ນະ. ທຸກໆຄັ້ງນະ ທີ່ມີການຢ່າຮ້າງດ້ວຍຄວາມສະໝັກໃຈນັ້ນ ບ້ານຕ້ອງໄດ້ກຳນົດເວລາໃຫ້ຄູ່ຜົວເມຍໄປຄົ້ນຄິດເປັນເວລາ 3 ເດືອນນະ. ຖ້າຄົບ 3 ເດືອນຫັ້ນນະ ຄູ່ຜົວເມຍຄິດໄດ້ຄິດດີ ບໍ່ສາມາດຄືນດີຫາກັນໄດ້ນະ ຄູ່ຜົວເມຍຈຶ່ງສະເໜີຄືນມາຫາບ້ານນະ ແລະ ບ້ານຈຶ່ງໄດ້ສ້າງບົດບັນທຶກການຢ່າຮ້າງດ້ວຍຄວາມສະໝັກໃຈໃຫ້ຄູ່ຜົວເມຍນະ ຕາມບົດບັນທຶກທີ່ຂ້າພະເຈົ້າໄດ້ນຳສະເໜີໄປນັ້ນນະ. ຫຼັງຈາກທີ່ຄູ່ຜົວເມຍ ແລະ ບ້ານນັ້ນໄດ້ເຊັນບົດບັນທຶກການຢ່າຮ້າງດ້ວຍຄວາມສະໝັກໃຈນັ້ນເປັນທີ່ຮຽບຮ້ອຍແລ້ວເນາະ ຄູ່ຜົວເມຍຈຶ່ງໄດ້ນຳເອົາບົດບັນທຶກສະບັບດັ່ງກ່າວນັ້ນ ເພື່ອໄປຈົດທະບຽນການຢ່າຮ້າງຢູ່ນຳເຈົ້າໜ້າທີ່ທະບຽນຄອບຄົວນະ ແລະ ເຈົ້າໜ້າທີ່ຈະໄດ້ອອກໃບຢ່າຮ້າງໃຫ້ຄູ່ຜົວເມຍນັ້ນຜູ້ລະສະບັບນະ ຕາມມາດຕາ 174 ວັກທີ 2 ຫັ້ນ ແລະ ຫຼັງຈາກທີ່ໄດ້ໃບຢ່າຮ້າງຜູ້ລະສະບັບແລ້ວ ຄູ່ຜົວເມຍກໍເປັນອິດສະຫຼະນະ. ໂຕນີ້ຖືວ່າເປັນຂັ້ນຕອນ ແລະ ວິທີການໃນການດຳເນີນການຢ່າຮ້າງດ້ວຍຄວາມສະໝັກໃຈໃຫ້ຖືກຕ້ອງ ແລະ ສອດຄ່ອງກັບກົດໝາຍນະ. ຖ້າເຮົາດຳເນີນບໍ່ຖືກຕ້ອງ ແລະ ສອດຄ່ອງກັບກົດໝາຍ ຈະມີຜົນສະທ້ອນທາງດ້ານກົດໝາຍຕາມມານະ ເຮັດໃຫ້ມີຜົນກະທົບຕໍ່ບັນຫາຄອບຄົວ, ຕໍ່ຜົວ ຫຼື ເມຍ, ຕໍ່ບັນຫາລູກ, ບັນຫາໜີ້ສິນສິ່ງສົມສ້າງ, ມັນຈະເຮັດໃຫ້ມີເລື່ອງມີລາວ, ມີຂໍ້ຂັດແຍ່ງເກີດຂຶ້ນຕາມພາຍຫຼັງເນາະ. ສະນັ້ນ ກົດໝາຍຈຶ່ງໄດ້ກຳນົດຢ່າງຈະແຈ້ງກ່ຽວກັບຂັ້ນຕອນຂອງການດຳເນີນການຢ່າຮ້າງດ້ວຍຄວາມສະໝັກໃຈ ໃຫ້ພວກເຮົາໄດ້ຮັບຮູ້ເນາະ. ເຊິ່ງທັງໝົດນີ້ກໍເປັນການເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ແລະ ປະມວນກົດໝາຍແພ່ງເນາະ ໃຫ້ບັນດາທ່ານໄດ້ຮັບຮູ້ ແລະ ເຂົ້າໃຈໄປນຳກັນ. ສະນັ້ນ ຫວັງວ່າຄລິບນີ້ໜ້າຈະເປັນປະໂຫຍດບໍ່ຫຼາຍກໍໜ້ອຍໃຫ້ແກ່ບັນດາທ່ານເນາະ. ສະນັ້ນ ການນຳສະເໜີຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ລະ. ຂໍຂອບໃຈ.